ຝຶກໃຫ້ນ້ອງເພິ່ນເນາະ ຝຶກໃຫ້ລາວປັດກວາດເຮືອນຊານ ພີ່ນ້ອງເອີຍ ແລ້ວກະເຮືອນຄົວ ເພາະວ່າມັນຮົກ. ມ້ຽນຖ່ານນະ. ເອົາມາກະສອບນີ້ຊະ ຖິ້ມໃສ່ກະສອບເລີຍໄດ໋. ດຽວ ໝໍ້ໜຶ່ງນະ ເອົາໄວ້ເທິງ ຫາມເອີຍ. ເກັບກ່ອນ ເກັບກ່ອນ ຊິປັດນີ້ມັນຮົກ. ໂອເຄນີ້ ບາດນີ້ສະອາດງາມຕາ ພີ່ນ້ອງເອີຍ. ມາຕຸ້ຍຕ່ອຍໜ່ອຍລະ ມາຕຸ້ຍຕ່ອຍໜ່ອຍ. ເຮັດທາງໃດບາດນີ້? ໂອ້ ວ້າວ ຫຍັງ? ແຊບ. ເອົ້າ ເກັບ. ເອົາມາຕົວນັ້ນກໍໄດ້ ເອົາກະຕຸກນຳມາກໍໄດ້. ມາ. ໜາວ. ຫຶ ເຈັບ. ໂອ້ຍເນາະ ສາຍບົດນີ້ກໍບົດຕະຫຼອດ ພີ່ນ້ອງເອີຍ. ປາຊິໂທ ເຫງົາຕິເນາະ ຢູ່ຄົນດຽວ ເຫງົາບໍ່? ຮະ ບໍ່ເຫງົາ. ສະແດງຄົນນີ້ຢາກຢູ່ຄົນດຽວເດີພີ່ນ້ອງ ເບິ່ງຄົນນີ້ຢູ່ຄົນດຽວ. ເອົາ ບໍ່ມີໝູ່ຢູ່ນຳເດ້. ຫັ້ນ ໃສ່ວ່າບໍ່ເຫງົາ ໃຫ້ເຈົ້າຢູ່ນຳ. ນະ ເອົາ ເຈົ້າວ່າບໍ່ເຫງົາແລ້ວກໍບໍ່ຢູ່ເດ້. ຢູ່ ເນາະ ບໍ່ຢາກຢູ່ນຳເຈົ້າ. ໂດຍ. ເຈົ້າເປັນຄົນບໍ່ໃຫ້ຂ້ອຍຢູ່ນຳດອກ. ໂດຍ. ຢູ່ບໍ່? ສະບາຍດີປ້າລຸງ. ສະບາຍດີປ້າລຸງ. ໂດຍ ໄປຊິເຮັດຫຍັງມື້ນີ້? ເຈົ້າຊິພາຂ້ອຍເຮັດຫຍັງ? ອະນາໄມເຮືອນຄົວບໍ່? ໄປ. ໄປເອົາໄມ້ພອຍໄປ. ບົດຕະຫຼອດ 24 ຊົ່ວໂມງ ຄົນນີ້ນະ. ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີຕອນນີ້ບ່າວແກ້ວກໍຍັງຢູ່ທີ່ບ້ານນ້ອງສາຍຟ້າ ພີ່ນ້ອງເອີຍເນາະ ກຳລັງວ່າຊິໃຫ້ນ້ອງສາຍຟ້າອະນາໄມເຮືອນຄົວ ພີ່ນ້ອງເອີຍເນາະ ເຮືອນຄົວ ເຮືອນຄົວບ່ອນທີ່ເຮັດຢູ່ເຮັດກິນຫັ້ນລະ ພີ່ນ້ອງເອີຍເນາະ ເພາະວ່າມັນກະຮົກແຮງລະ ພີ່ນ້ອງເອີຍ ນ້ອງເພິ່ນບໍ່ໄດ້ອະນາໄມ ລະບ່າວແກ້ວກໍຊິພານ້ອງເພິ່ນອະນາໄມເນາະ ພີ່ນ້ອງເອີຍເນາະ ເພາະວ່າກໍມັນຮົກກະນ້ອງເພິ່ນດັງຟືນ ພີ່ນ້ອງເອີຍ ດັງຟືນ ລະບັດນີ້ມັນຮົກ ພີ່ນ້ອງເອີຍ. ບັດນີ້ບ່າວແກ້ວຊື້ຖ່ານມາໃຫ້ເນາະ ພີ່ນ້ອງເອີຍ ພໍດີຊື້ຖ່ານມາໃຫ້ ແລ້ວກະບ່າວແກ້ວຊິພານ້ອງເພິ່ນອະນາໄມເລີຍ ມັນຈຶ່ງສະອາດງາມຕາ ເວລານ້ອງເພິ່ນເຮັດຢູ່ເຮັດກິນ ພີ່ນ້ອງເອີຍເນາະ ບໍ່ໃຫ້ມີພະຍາດບຽດບຽນ ພີ່ນ້ອງເອີຍເນາະ. ຫຳເອີຍ ເອົາຫຍັງຄ້ຳມັນ? ເດ້ ເອົາໄມ້ຍາວໆ ເດ້ຄ້ຳໄວ້. ໄມ້ນີ້ ມາຄ້ຳເບິ່ງດູ. ເດ້. ໂຕເອງໂຕເປົ່າເນາະ ໃຫ້ຄົນຈັບກອງນີ້ບໍ່? ໂອ້ຍ ເກັບທາງລຸ່ມນີ້ກ່ອນ ເກັບກະສອບ. ໂອເຄ ເກັບໝໍ້ ເກັບນີ້ ເກັບໝໍ້ ຫຍັງ? ເຫຼັກຄີບ ເກັບໄວ້. ໄປ ປັດບາດນີ້. ຝຶກໃຫ້ນ້ອງເພິ່ນເນາະ ຝຶກໃຫ້ລາວປັດກວາດເຮືອນຊານ ພີ່ນ້ອງເອີຍ ແລ້ວກະເຮືອນຄົວ ເພາະວ່າມັນຮົກ. ພອຍນີ້ກໍຢາກປັດຍາກ ເພາະວ່າມັນເປັນພອຍບໍ່ແຂງ. ປັດແຮງໆ. ປັດຄູ່ມື້ຄູ່ມື້ມັນກໍສະອາດ ຫຳເອີຍ. ບັດນີ້ດັງຖ່ານນະ ຄືຊິຄັກຢູ່ບັດນີ້ເນາະ. ມາຊິປັດ ນີ້ວິທີປັດ. ມ້ຽນຖ່ານນະ. ຢ່າບັງເລີຍ ໄປ ປັດລຸ່ມ. ຈະລົງມາກ່ອນເຈ້. ຄວັນພີ່ນ້ອງ ປັດແຖວລຸ່ມເກັບເດີ. ປັດໃສ່ອັນນະ ໃສ່ລົດນີ້ນະ. ມາແລ້ວ. ມາ ປັດນະ. ເອົາມາກະສອບນີ້ຈັບ. ເບິ່ງ ເສື້ອນີ້ກໍຍັງນຸ່ງດີເດນີ້. ຖິ້ມບໍ່? ບໍ່. ຄັນຖິ້ມໃສ່ກະສອບເລີຍໄດ໋. ດຽວ ໝໍ້ໜຶ່ງນະ ເອົາໄວ້ເທິງ ຫຳເອີຍ. ເກັບກ່ອນ ເກັບກ່ອນ ຊິປັດໃຫ້ມັນຮົກນີ້. ຈັບ ກະສອບ. ກະສອບຕິ? ກະຈອບ. ເດີ ມື້ໜ້າລະເຮັດກິນລະເອົາອັນ ເກັບໃສ່ກະສອບນີ້ເດີ. ຖົງຢອກຖົງຢາງເດ້ ໄຂ່ນະ ເກັບ ນີ້ ເກັບໃສ່ນີ້. ໄຂ່ປອງນົມນະ ເກັບເບິດ ເກັບໂລດ ປອງນົມ. ໃຊ່. ໂອ້ ກາບໄຂ່ນະ ເກັບເບິດ ກະຕຸກ ກະຕຸກ ໂອ້ ກະຕຸກ ໂຕຕັດ ເກັບອອກເບິດ. ທີນີ້ບາດນີ້ສະອາດງາມຕາພີ່ນ້ອງເອີຍ. ອອກມາ. ຈັບດີໆ ໂອ້ຍ. ເຮີ້ຍ ຖືມາພີ້ ເກັບແຖວນີ້. ໂອ້ ຫົກເລີຍ. ກະສອບຄືບໍ່ຖືມາ? ມັນຊິພາເກັບນະ. ເບິ່ງ ຕີອອກ. ເສື້ອເຈົ້ານີ້ບໍ່? ແມ່ນບໍ່? ໂອ້ ບໍ່ຊັກເວີຍຫຳເອີຍ ໂອ້ຍ. ເສື້ອຍັງດີໆງາມໆຢູ່. ໄປ ໄປ ເກັບແມ່ເສື້ອນະຫຳ. ເສື້ອຍັງດີໆງາມໆຢູ່. ກະມາຕຸ້ຍຕ່ອຍໜ່ອຍລະ ມາຕຸ້ຍຕ່ອຍໜ່ອຍ. ເຮັດທາງໃດບັດນີ້? ໂອ້ ວ້າວ ຫຍັງ? ແຊບ. ເອົ້າ ເກັບ. ຫົກເລີຍ. ຫົກແລ້ວບໍ່? ຄືຫົກເລີຍ. ໂອ້ ເຈົ້າວ່າຍັງບໍ່ຫົກບໍ່ນີ້? ຫຶ? ເອົ້າ ເຈົ້າວ່າສະອາດບໍ່? ເສື້ອນະ. ເສື້ອ ເສື້ອ ຢູ່ໃສ? ເກັບຂຶ້ນ. ຊັ້ນໄຫຼເບິດ. ເອົາ ນີ້ຖື ບໍ່ໜັກດອກ ສ່ຳນັ້ນຊື່ໆ. ຄົນກໍຫຼໍ່ຢູ່ພີ່ນ້ອງເອີຍ. ໂອ້ ຫຼໍ່ຕິຫຳ? ຫຼໍ່ບໍ່? ຫຶ? ຮະ? ເຮັດເລີຍ. ໂອ້ໂຫ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວຄົນນີ້ນະ. ຊິຖອກໃສ? ນີ້ລະ. ປະໄວ້ຫັ້ນບໍ່? ບ່ອນຈູດເຮົາເດ້. ໂອເຄ. ເຂົາຖອກພະຍາມັນປິວໄປຄືເກົ່າ. ເນາະ ຊິຖອກຢູ່ໃສ ຊິບໍ່ຈຸໃຜ? ຢູ່ອ່າງ ບຸນທະວີເພິ່ນວ່າຊິ ບຸນທະວີເພິ່ນວ່າຊິຫາປາມາລ້ຽງຢູ່ອ່າງ ເພິ່ນຍັງເກັບອອກຂີ້ເຫຍື້ອເບິດນະ. ໃຜຊິລ້ຽງປາ? ບຸນທະວີນີ້ເນາະ. ມັນຄືລຸເລີຍ. ລຸແລ້ວ. ນີ້ໃສ? ເດ້ ມັນລຸເລີຍ. ລຸ ຢາວຕິ. ຫຶ? ເຮົາກໍບໍ່ຮູ້ນຳເພິ່ນ. ໄດ້ຊ່ຳນີ້ ປີກາຍຊ່ອງກໍຍັງປ່ອຍ. ໃຊ່ ຊິລ້ຽງປາ. ນີ້ ໄດ້ ໄດ້. ຜູ້ກະລຸເລີຍ. ບຸນທະວີເພິ່ນເປັ່ງນ້ຳອອກ ເພິ່ນຊິຢາວຕິ. ເຮົາເປັນຄົນທຸບເລີຍນະ. ເຈົ້າບໍ່? ທຸບເຮັດຫຍັງ? ນ້ຳ ບຸນທະວີຈະເມົາແລ້ວເປັນຄົນທຸບ ເຫັນນ້ຳມັນອັ່ງ ກໍເລີຍທຸບອອກ. ປາໂທ້ ຫຳ ເດ້ໆ ເກັບ ເກັບ ນີ້ແຕ່ທົ່ງນານີ້ ປາໂທ້ ຫຳເອີຍ. ມີແຕ່ຖົງຢາງ ເກັບ ຫ້າມຢຽບເຂົ້າເດີ. ນີ້ ຈອກເຈກ ເກັບແມ່ຈອກນະ ເອົາໄວ້ດີ. ວ່າເມື່ອກີ້ກຳລັງກຽບຕີນ ກຽບຕີນໄດ້. ຖ້ວຍ ຖ້ວຍ ຖ້ວຍ. ເປັນຫຍັງຄືມີເກັບຖ້ວຍຮະ? ໄປເອົາກະສອບ. ຫົວອະໄລ ຫົວອະໄລ. ເອົາມາຕົວນັ້ນກໍໄດ້ ເອົາກະຕຸກນຳມາກໍໄດ້. ມາ. ໜາວ. ຫຶ? ເຈັບ. ປ່ອງນົມຫະ ກິນແລ້ວບໍ່ເກັບ. ພຸ້ນແຖວພຸ້ນນະ. ໂອ້ ຢູ່ໄຮ່ນາກະຕຸກ. ກະຕຸກພ້ອມຄຸນນ້ອງ. ໃສ? ເດ້ ກະຕຸກນະ ຄຸນນ້ອງເອີຍ ຄຸນນ້ອງ ນ້ອງ ນ້ອງ. ໄປໃສບັດນີ້? ວ່າ ໂຈມໃສ່ ໂຈມ ໂຈມໄປໃສ? ກໍເອົາໄປຖິ້ມລະວ່າ ກິນແລ້ວ ລຸກ ບືດ ຢ່າເຮັດ ໄປ ບືດ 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 ຢືນ ຮະ? ຖິ້ມ ຖິ້ມມາ ຕັ້ງໄວ້ກໍໄດ້ ມາໃຫ້ມັນປິວ ໂອເຄ ໄປ ໄປໃສ? ໄປໂຮມ ຢູ່ໂຮມ ເມື່ອຍລະບໍ່? ໂອ້ຍ ແຕ່ມັນແດດ ຮະ? ຢ້ານ ຈັກໜ້ອຍແດດມັນຊິມານະ ໂອ້ຍ ຢ້ານແດດ ສ່ຳນີ້ຊື່ໆ ຍັງບໍ່ທັນໄດ້ມາ. ຄົນອີ່ຫຍັງຄືຢ້ານແດດເລີຍ. ເອີຍ ພີ່ນ້ອງເອີຍ ພໍດີຊິກັບປະນ້ອງສາຍຟ້າແລ້ວ ໃຫ້ເພິ່ນຢູ່ຄົນດຽວຄືເກົ່າ ພີ່ນ້ອງເອີຍ. ເພິ່ນວ່າຢາກຢູ່ຄົນດຽວ ແມ່ນບໍ່? ບໍ່ ຍັງບໍ່ທັນໄດ້ເວົ້າ. ເຈົ້າຢາກຢູ່ຈັກຄົນບັດນີ້? ຢາກຢູ່ກັບເຈົ້າ. ຢູ່ກັບອ້າຍ. ໂອ້ຍ ຄັນຊັ້ນລະເມືອນຳອ້າຍຊະ. ໄປ ເມືອຢູ່ເຮືອນຂ້ອຍໄດ໋. ໄປ ໄປບໍ່? ໄປ ຢູ່ເຮືອນພໍດີແຫຼະ ມາເອົານ້ອງເອົາຫຼານ. ຢາກກິນເຂົ້າໜົມກໍພາຫຼານໄປຊື້. ຢ້ານຄູ່ມື້ຊະດອກ ຄັນເພິ່ນຕິດລະ. ບໍ່ໄປດອກ ອຳເອີຍ ຢູ່ນີ້ແຫຼະ. ເຈົ້າຢູ່ເຮືອນຢູ່ຊານນີ້ແຫຼະ. ເຮືອນກະບັກງາມແລ້ວ. ຈະເອົາເສົາໃດອີກ? ນ້ອງບຸນທະວີກໍບໍ່ຢູ່. ມີ FC ຄອມເມັນມາວ່າ ຢາກໃຫ້ເຈົ້ານະໄປຢູ່ອາເມລິກາ ເພິ່ນວ່າ. ບໍ່ມີບັດ. ຮະ? ບໍ່ມີບັດໄປ ຈະໄປຈັ່ງໃດ? ກໍນັ້ນແຫຼະ ເພິ່ນຄອມເມັນວ່າ ຢາກໃຫ້ເຈົ້ານະໄປຢູ່ນຳລາວ. ນຳໃຜ? ມີ FC ຄົນໜຶ່ງ ຂ້ອຍລືມຊື່ ຈັກແນວໃດວະ ເພິ່ນຄອມເມັນມາ. ຢູ່ເຮືອນກໍຢູ່ຄົນດຽວ ບໍ່ມີຜູ້ເບິ່ງຜູ້ແຍງ ແມ່ນບໍ່? ໂດຍ. ບໍ່ຫຳ ອ້າຍຢາກຖາມນີ້ ໃນໃຈເຈົ້ານະ ສົມມຸດວ່າຕອນເຈົ້າຢູ່ຜູ້ດຽວ ເຈົ້າຄິດແບບໃດ? ບໍ່ໄດ້ຄິດແບບໃດ. ບໍ່ໄດ້ຄິດ ບໍ່ໄດ້ຄິດຢາກຢູ່ນຳໝູ່ນຳຄູ່ບໍ່ ຫຼືເປັນແນວໃດ? ບໍ່ຄິດ. ຮະ? ບໍ່ ຕອນເຈົ້າຢູ່ລະ ເຈົ້າບໍ່ນຶກເຫັນພໍ່ແມ່ບໍ່? ນະ. ບໍ່ອີກ. ຍ້ອນຫຍັງຄືບໍ່ນຶກເຫັນພໍ່ແມ່? ມັນລຶ້ງແຫຼະ. ມັນລຶ້ງແຫຼະ. ໂດຍ. ມັນລຶ້ງ ເຄີຍຢູ່ຄົນດຽວແຫຼະເນາະ. ໂດຍ. ເພິ່ນປະ ເຄີຍຢູ່. ຄັນຊ່ວງນ້ອງບຸນທະວີມາຢູ່ນຳ ມີຄວາມອົບອຸ່ນຢູ່ບໍ່? ເພິ່ນກໍນອນຢູ່ແຕ່ຫ້ອງເພິ່ນ ເຮົາກໍຢູ່ແຕ່ເຮົາ. ບໍ່? ໂດຍ ຢູ່. ບໍ່ເຄີຍເວົ້ານຳກັນຕິ? ເວົ້າກະມີແຕ່ເວົ້າຢູ່ນຳກັນ ກະມີແຕ່ຊວນ ມີແຕ່ສວນຫຍັງ? ເພິ່ນກໍໄດ້ເກັບ ເຮົາເມື່ອຍເຮົາກໍອອກ ເນາະ. ເຮີ້ຍ ເປັນຫຍັງ? ຫຼອກຜີ ໄມ້ດອກເຂົ້າເມື່ອກີ້ມັນເບິດ ວ່າ ສົມມຸດຕອນອ້າຍມາແລ້ວກໍມາຫຼິ້ນນຳເຈົ້າແບບນີ້ນະ ມີແຮງຢູ່ບໍ່? ໂດຍ ບັດອ້າຍເມືອເດຊະ? ບັດອ້າຍເມືອເດຊະ? ເຢັນບໍ່? ຢາກໃຫ້ເຈົ້າຢູ່ນຳ ນອນນຳມື້ນີ້ ຫື? ນອນນຳເຮົາເນາະ. ບໍ່ ນອນເນາະ. ອ້າຍມັນມີວຽກໄປເດ້ ຢູ່ນຳເຈົ້າບໍ່ໄດ້ແລ້ວ ມີວຽກໄປນີ້ນູ້ນນັ້ນໄປ ຂຶ້ນມາຫາເຈົ້າແລ້ວກໍໄປ. ອ້າຍເປັນຄົນມີວຽກຫຼາຍ ມີແຕ່ເຈົ້າຝຶກເດີ ຝຶກອະນາມອກອະນາໄມ ເຫັນກະຕຸກແຖວທົ່ງນານີ້ກະເກັບ ແຖວໄຮ່ນາ ເກັບໃສ່ກະສອບ ບາງເທື່ອແກ້ວເດ້ ແກ້ວເອັມລອກເອັມລອຍກໍເກັບ ຈັກໜ້ອຍເຈົ້າ ມັນແຕກ ແລ້ວກໍເວລາເຈົ້າກ່ຽວເຂົ້າແລ້ວມັນຖືກຢຽບໄດ໋. ໂດຍ ຄັນໄດ້ຢຽບແລ້ວມີແຮງບໍ່ ຫຼືເປັນແນວໃດ? ເຈັບ ເຈັບ ຄັນຮູ້ຈັກເກັບແລ້ວກໍເກັບເດີ. ໂດຍ ໂດຍ ເກັບຮັກສາອະນາໄມ. ຄັນບຸນທະວີມາແລ້ວກໍບອກເພິ່ນວ່າ ອ້າຍແກ້ວບອກໃຫ້ອະນາໄມ ເກັບແກ້ວເກັບຫຍັງແຖວໄຮ່ນາ ຈັກໜ້ອຍຢຽບເປັນອັດຕະໂນດຕາຍ ເຮັດຈັ່ງໃດ? ຜົວກໍບໍ່ມີເງິນໃດ໋. ກົບກໍບໍ່ຮ້ອງເນາະ. ເປັນຫຍັງ? ອອບ ອອບ ເປັນຫຍັງ? ກະທ້ອງເຈົ້າຫັ້ນແຫຼະ. ຈັກໜ້ອຍເຮົາຊິ ຈັກໜ້ອຍກົບຈະມັນກໍຮ້ອງ. ໃຈເຢັນ. ກົບກະມາຈົນຮອດເຮືອນ ບໍ່ມີໃຜໄປໄຕ່ເອົາ. ຢູ່ໃສ? ຢູ່ໃສ? ແຖວນີ້ກະເຮືອນແຫຼະນີ້ ມັນຈົນມາໃຫ້ກິນ. ກົບຊິວ່າ ໂອ້ຍ ສີຟ້າເອີຍ ຂ້ອຍມາຮອດເຮືອນຮອດຊານ ກໍຍັງບໍ່ຈັບກິນຂ້ອຍຊ້ຳ. ບໍ່ຢາກບໍ່? ມັນກໍເຕັ້ນກິນຢູ່ ມັນກໍເຕັ້ນເຊີຍຢູ່ແຫຼະ. ແມ່ຊິກິນນ້ຳເຈົ້າລະ? ກິນໂລດແຫຼະ ອ້າຍບໍ່ໄດ້ວ່າຫຍັງ. ມັນຊິກິນເບິດເລີຍ. ກິນເບິດໂລດ. ຂອງເຈົ້າ. ຊື້ມາກິນນຳກັນບໍ່? ອ້າຍອີ່ມແລ້ວ ກໍຊື້ໃຫ້ເຈົ້າກິນ. ຍັງຮັກສາອະນາໄມ. ເອົາອີກແລ້ວພີ່ນ້ອງເອີຍ. ທຳຄັນຂຶ້ນເຮັດຖຽງຢູ່ເທິງນີ້ຄືຊິເຢັນເນາະ. ເຢັນ. ເຮົາຊິເຮັດໄດ້ຍາມ ຈ້າ ເຮົາກໍເຮັດລະ. ຈັກໜ້ອຍເຈົ້າຊິຂຶ້ນເຮັດ? ບໍ່ລະ ມື້ອື່ນມື້ຮືເຮົາກໍຊິຂຶ້ນເຮັດລະ. ຄັນຂ້ອຍມາບໍ່ເຫັນ ແລ້ວກໍຊິເຮັດຈັ່ງໃດ? ເຮັດແນ່ນອນ. ແນ່ນອນ. ມື້ອື່ນແຫຼະຊິເຮັດ. ຊິຕັດໄມ້ມາເຮັດ ຕັດໄມ້ໄຜ່ມາ. ຕັດໄມ້ໄຜ່ມາຕອກ. ລະວັງເດີເຮີ້ຍ ຕົກ. ບໍ່ເຮັດກະຢ່ານະ. ຊິເຮັດຂຶ້ນໄປໄວ້ ໄປນອນຫຼິ້ນ ເອົາໄປຜູກໄວ້ອັນນັ້ນ. ແຮງເຢັນ. ເຮົາເຄີຍຂຶ້ນໄປເທື່ອໜຶ່ງ ເຮົາຂຶ້ນໄປຫຼິ້ນ ເຮົາຂຶ້ນໄປຫຼິ້ນໂທລະສັບແລ້ວນີ້ ເຕັມຈີ. ສັນຍານເຕັມບໍ່ຢູ່ເທິງ? ໂດຍ. ຄັນເຈົ້າຂຶ້ນໄປໂຫຼດຄລິບ ຕາຊິໄວຢູ່. ເຮົາຂຶ້ນຫຼິ້ນຕອນນັ້ນ 4G ເລີຍ ເຮົາຂຶ້ນຕອນນັ້ນ 4G. ຢູ່ນີ້ກໍຍັງໄດ້ 4G ຢູ່. ໄດ້ຕິຂອງເຈົ້າ? ໄດ້. ຂອງເຮົາບໍ່ໄດ້ເດ້ ຂອງເຮົາໄດ້ແຕ່ 2G ນີ້. ໂນ້ ຊິມີ 2G. ໃສ ສະມາຊິເບິ່ງ. ເອົາໄປຊາວເບັດເລີຍ. ຊາວເບັດເລີຍ. ແມ່ນນະ ໄດ້ແຕ່ 3G ນະ ແນະນຳ ຂຶ້ນມາຮອດສີ່ຊ້ຳ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງ ຊິຂໍໂຕເດີນທາງ ເພາະວ່າກະມາຮອດນີ້ກະມີແຕ່ຝານ້ອງເພິ່ນອະນາມອກອະນາໄມ ພີ່ນ້ອງເອີຍເນາະ ກະບ່າວແກ້ວກະຊິໄດ້ອຳລາເດີ. ອ້າຍຊິໄດ້ກັບເມືອແລ້ວເດີ. ບໍ່ໃຫ້ກັບ. ເອົ້າ ຢູ່ເຮືອນຢູ່ຊານນີ້ແຫຼະຫຳເອີຍ. ນອນນຳເຮົາມື້ນີ້. ນອນໄດ້ ຊິໄດ້ໄປຖ່າຍບ່ອນອື່ນ. ເຈົ້າກໍໄປແຕ່ເຊົ້າ. ເຈົ້າຢູ່ນີ້ແຫຼະ ມື້ໜ້າຈຶ່ງໄປ. ໄປໃສ? ໄປຫາພໍ່ເຈົ້າ ພໍ່ຈິງ. ບໍ່ໄດ້. ໄປບໍ່? ໄປ. ໄປເນາະ ມື້ວັນທິດເດີ. ນັດກັນ ບອກປ້າລຸງດູວ່າມື້ວັນທິດຊິໄປຫາພໍ່ຈິງ. ປ້າລຸງ ນ້ອງສາຍຟ້າ ມື້ວັນທິດນ້ອງສາຍຟ້າຊິໄປຫາພໍ່ຈິງເດີ. ໂອ້ຍ ເອົາ ພີ່ນ້ອງເອີຍເນາະ ຂໍຢູ່ດີມີແຮງ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ມາສູ່ຜູ້ສູ່ຄົນໂດຍ. ບາຍບາຍເດີ. ສະບາຍດີ ບາຍບາຍ. ນີ້ ເຮົາປິດແລ້ວ. ເຈົ້າປິດບໍ່? ມາປິດຕະແມ່. ໄດ້ປິດແລ້ວ.